ບ້ານນາສະລາງ ເຂດດົງບັງ. ວັນນີ້ຂ້າພະເຈົ້າຈະມາຕິດຕາມຄວາມຄືບໜ້າຂອງເພິ່ນ. ທາງເສັ້ນນີ້ນີ້ ບໍ່ແມ່ນເພິ່ນແລ້ວມາໝົດລະຕິນີ້ນະ. ເສັ້ນທາງນີ້ແລ່ນອອກໄປຫາທາງແບ່ງຫຼັກ 19 ຖະໜົນ 13 ສາຍໃຕ້ພີ່ນ້ອງ ຫຼັກກິໂລແມັດທີ 19 ນັ້ນເອງເນາະ. ພຸ້ນແຫຼະ ອອກໄປສອດກັນກັບທາງ 13 ສາຍໃຕ້. ບໍ່ຈຳເປັນຕ້ອງໄປກໍໄດ້ມານີ້ ຄິດວ່າ ດຽວໄປຮອດຈຸດທີ່ວ່າເປັນຕະຫຼາດຫັ້ນ ກໍຈະກັບຄືນ ແລ້ວກໍກັບຄືນໄປທາງດ້ານຫຼັງທີ່ເຮົາແລ່ນມາຫັ້ນອີກເທື່ອໜຶ່ງ. ເພາະວ່າເມື່ອກີ້ຂ້າພະເຈົ້າມາທາງເຂດບ້ານລາດຄວາຍ ອຸດົມພົນເນາະ ແລ່ນມາຈຸດສາມແຍກຫັ້ນ ກໍເລີຍແລ່ນມາເລາະເບິ່ງຈຸດນີ້ນີ້ສາກ່ອນ. ໂອ້ ສັງເກດບໍ່ເຫັນພີ່ນ້ອງ ຢູ່ແຄມທາງເພິ່ນກຳລັງປາດ ເພິ່ນປາດຈຸດຮອຍຕໍ່ຂອງລະຫວ່າງໜ້າທາງກັບຄອງລະບາຍນ້ຳຫັ້ນນະ ເພິ່ນຕຽມທີ່ຈະຢາງມາຕອຍ. ທາງເລນກາງກໍເຫັນຄືກັນເນາະ ຈຸດຮອຍຕໍ່ຂອງພື້ນ ຕຽມທີ່ຈະມາຢາແນວວ່າຊັ້ນຕໍ່ໄປ. ນີ້ ຈຸດນີ້ຄືຕະຫຼາດບ້ານດົງບັງພີ່ນ້ອງ. ເປັນຕະຫຼາດສົດຂອງເພິ່ນນັ້ນເອງ ຕະຫຼາດສົດນ້ອຍໆດອກ. ໂອ້ ຫຼຽວດ້ວຍສາຍຕາພີ່ນ້ອງ ຄືຊິແມ່ນແລ້ວແຫຼະ. ຍັງເຫຼືອແຕ່ຫ້ວຍນ້ອຍໜຶ່ງເປັນຂົວຫັ້ນນະ. ເອົາ ບໍ່ເປັນຫຍັງ ກະຊັ້ນເຮົາຈະລ້ຽວກັບຄືນໄປເບິ່ງອີກຟາກຝັ່ງໜຶ່ງກ່ອນ. ໂອ້ ຟ້າຄືວ່າມືດແທ້ລະປານນີ້. ໄປເບິ່ງອີກຟາກຝັ່ງໜຶ່ງ ທີ່ວ່າແລ່ນໄປຫາບ້ານທ່າດອກຄຳຫັ້ນນະພີ່ນ້ອງ. ຄວາມຄືບໜ້າລ່າສຸດອີກເທື່ອໜຶ່ງກ່ອນ. ພຸ້ນອີກເດ ໂອ້ ເຄື່ອງຈັກເພິ່ນຫາກະປາດທີ່ນີ້. ພໍດີເຮົາມາສົບຈັງຫວະຊ່ວງພັກທ່ຽງ ຊ່ວງບ່າຍ ຊ່ວງທ່ຽງ ຊ່ວງບ່າຍແລ້ວ ຊ່ວງນີ້ນະ ນາຍຊ່າງເພິ່ນກຳລັງພັກ ຄິດວ່າສະເພາະແລ້ວ ຮອຍເຫັນອັນຂາວໆ ຮອຍປາດໄປໃໝ່ໆ ກຽມທີ່ຈະເກັບງານແລ້ວເດ້ ຈຸດນີ້ນີ້ເນາະ ເຂດບ້ານດົງບັງພີ່ນ້ອງ ບ້ານນາສະລາ ເຂດດົງບັງ. ດຽວເຮົາແລ່ນໄປເບິ່ງຈຸດທີ່ວ່າເພິ່ນຍັງບໍ່ທັນໄດ້ເທອີກທີໜຶ່ງ ວ່າຍັງເຫຼືອຈຸດໃດແດ່ ທີ່ວ່າຍັງບໍ່ທັນໄດ້ເທຫັ້ນເນາະ. ເຂດບ້ານດົງບັງ ເຂດບ້ານໂພນຕ້ອງ ທ່າດອກຄຳ ຕາມໂຄງການເພິ່ນເລີຍ. ໂອ້ ລົມມາແຮງ. ຈຸດທາງດ້ານໜ້າຂອງເຮົານີ້ກໍຈະເປັນສາມແຍກ ລ້ຽວຊ້າຍໄປເຂດບ້ານໂນນແຕ້ ໄປບ້ານໂນນແຕ້ ໄປບ້ານລາດຄວາຍ ອຸດົມພົນ ແລ້ວກໍໄປພຸ້ນຮອດໄຟແດງໂນນສະອາດ. ສຳລັບສາມແຍກຈຸດນີ້ນີ້ເນາະ ເບື້ອງຊ້າຍມື ຈຸດທີ່ເຮົາແລ່ນມາເມື່ອກີ້ນີ້ແຫຼະ. ເຮົາແລ່ນມາຈາກບ້ານໂນນສະອາດ ທີ່ນີ້ນະເດ້. ດຽວເຮົາຈະໄປຕໍ່ທາງເສັ້ນນີ້. ໂອ້ ກໍຍັງຄືເກົ່າຢູ່ເດ້ລະ ຈຸດນີ້ເນາະ ເປັນພຽງຄອງລະບາຍນ້ຳ. ປາດໂທ້ ສູງລິບເລີຍ. ຈຸດນີ້ມັກມີບັນຫາເວລາໜ້າຝົນແລ້ວນ້ຳຈະຖ້ວມເດ້ພີ່ນ້ອງ ເພິ່ນກໍເລີຍຍົກລະດັບຂຶ້ນ ສູງສົມຄວນເດ້ນີ້. ເບິ່ງ ສັງເກດເບິ່ງຄອງລະບາຍນ້ຳຂອງເພິ່ນ ສູງລິບເລີຍ. ເພິ່ນກໍຈະຖ່າຍລະດັບຂອງເພິ່ນຫັ້ນລະວ່າເນາະ ຕາມຫຼັກວິຊາການຂອງເພິ່ນ. ເພິ່ນກໍຈະຖ່າຍລະດັບຂອງເພິ່ນມາເປັນທີ່ຮຽບຮ້ອຍແລ້ວແຫຼະ ລະດັບນ້ຳ ລະດັບພື້ນຖະໜົນຊິຕ່ຳຫຼາຍບໍ່ໄດ້ ຈັກໜ້ອຍຈະເຈີນ້ຳຖ້ວມອີກປະມານນັ້ນຫັ້ນນະ. ເພາະວ່າແຕ່ລະປີມັກມີນ້ຳຖ້ວມຈຸດນີ້ ເຂດບ້ານນາສະລາ. ໂອ້ ຟ້າມືດມາແຮງແທ້ພີ່ນ້ອງເອີຍ ຊິເປັນຕາລອດບໍ່ລະມື້ນີ້ ຝົນຊິບໍ່ຮຳຫົວຊະບໍ່ລະ. ກະຂ້າພະເຈົ້າເອງກະໄດ້ແຕ່ສ່ຳນີ້ແຫຼະພີ່ນ້ອງ ໄດ້ແຕ່ຕິດຕາມຄວາມຄືບໜ້າຂອງເສັ້ນທາງແຕ່ລະເສັ້ນແຕ່ລະສາຍຢູ່ໃນຂອບເຂດເມືອງໄຊທານີ ຂອບເຂດທີ່ວ່າຂ້າພະເຈົ້າມີຄວາມສາມາດໄປໄດ້ວ່າຊັ້ນຕໍ່ໄປ. ຄັນຈະເວົ້າຕາມຄວາມເປັນຈິງແລ້ວ ຂ້າພະເຈົ້ານີ້ກະ ຄັນວ່າຊິໄປຖ່າຍຄລິບອອກຕ່າງແຂວງ ຫຼື ຕ່າງພື້ນທີ່ນີ້ກະຍອມຮັບໄປບໍ່ໄດ້ອີ່ຫຼີ. ມີຫຼາຍປັດໄຈ ປັດໄຈຫຼັກໆກະແມ່ນຕົ້ນທຶນເຮົານີ້ແຫຼະພີ່ນ້ອງ ຕົ້ນທຶນເຮົາຕ່ຳ ແລ້ວກະເຮົາກະບໍ່ຊ່ຽວຊານໃນພື້ນທີ່ຕ່າງແຂວງຫັ້ນນະ. ເນື່ອງຈາກວ່າເຮົາບໍ່ແມ່ນຄົນໃນພື້ນທີ່ເນາະ ກໍເລີຍບໍ່ຮູ້ວ່າແຕ່ລະພາກ ແຕ່ລະເຂດ ເຂດນອກ ເຂດໃຕ້ ເຂດທາງພາກໃຕ້ ທາງພາກເໜືອຈັ່ງຊີ້ນະ. ຈຸດທີ່ວ່າຢູທູບເບີຫຼາຍຄົນທີ່ວ່າເພິ່ນໝັ່ນໄປຣີວິວມາຫັ້ນນະ ໄປຖ່າຍຄລິບຕ່າງແຂວງ ກະ ໂອ້ ເປັນຕາເບິ່ງຢູ່ເດ້. ຂ້າພະເຈົ້າເອງກໍຍັງໄດ້ຕິດຕາມເບິ່ງເດ້ ຊ່ອງໃຫຍ່ໆຂອງເພິ່ນຫັ້ນນະ ກໍຄືວ່າປ່ຽນບັນຍາກາດໄປຈາກໃນເມືອງຫຼາຍເດ້ ຢູ່ເຂດນອກນີ້ເປັນຕາເບິ່ງ. ຂ້າພະເຈົ້າເອງກະແຕ່ລະມື້ກະເບິ່ງຄລິບເພິ່ນຫັ້ນແຫຼະ ແຕ່ວ່າກະຍອມຮັບອີ່ຫຼີ ເຮົາບໍ່ມີຄວາມສາມາດໄປຄືເພິ່ນຫັ້ນນະ. ມີຫຼາຍປັດໄຈຄືເວົ້າລະ ທັງຕົ້ນທຶນ ທັງຄວາມຮູ້ຫຍັງຕ່າງໆ ກັບການເດີນທາງຕ່າງໆຫັ້ນນະ. ກະຍອມຮັບອີ່ຫຼີ ບໍ່ສາມາດໄປໄດ້ເນາະ ກະເຮັດໄດ້ສະເພາະພາຍໃນຂອບເຂດເມືອງໄຊທານີບໍ ເຂດເມືອງນາຊາຍທອງ ອ້ອມແອ້ມເຂດນະຄອນຫຼວງນີ້ນະ ພີ່ນ້ອງ ເວົ້າງ່າຍໆ ເຂດທີ່ວ່າບ້ານໃກ້ເຮືອນຄຽງ ທີ່ວ່າເສັ້ນທາງທີ່ວ່າຂ້າພະເຈົ້າໄປ ແບບວ່າໄປກັບ ໄປເຊົ້າກັບຄ່ຳແບບນີ້ນະ ກະພໍໄປໄດ້ ແຕ່ວ່າຊິໄປລັກສະນະແບບຄ້າງຄືນນີ້ບໍ່ສະດວກອີ່ຫຼີ. ເອົາ ຈຸດນີ້ຮູ້ສຶກວ່າກະຍັງເຫຼືອຕັ້ງແຕ່ປັບໜ້າທາງ ຍັງເຫຼືອແຕ່ອັດໜ້າທາງ ແລ້ວກະເທໄດ້ເລີຍເດ້ນີ້. ແຕ່ວ່າກະອີກຢ່າງໜຶ່ງກະເຮົາກະເວົ້າຫຼາຍບໍ່ໄດ້ພີ່ນ້ອງເອີຍ ເພາະວ່າຊ່ວງນີ້ມັນເປັນຊ່ວງລະດູຝົນ ອາດຈະຊັກຊ້າແດ່ ກະເປັນເລື່ອງທຳມະດາເນາະ ການເຮັດວຽກ ການເຮັດກ່ຽວກັບວຽກຊີມັງ ວຽກເທ ນີ້ ຈຸດນີ້ເພິ່ນກະເທຮຽບຮ້ອຍແລ້ວເດ້ ນີ້ ສອງຟາກຝັ່ງ ຮຽບຮ້ອຍ ສວຍງາມເລີຍເດ້. ບາງຈຸດເພິ່ນກະແລ້ວໄປຈັ່ງຊີ້ແຫຼະເດ້ພີ່ນ້ອງເອີຍ ສວຍງາມເລີຍແຫຼະ ສອງເລນ ປ່ອຍໃຫ້ລົດແລ່ນໄປແດ່ແລ້ວ ຢູ່ເຂດບ້ານນາສາລາ ສຳລັບຈຸດນີ້ເນາະ. ທາງດ້ານໜ້າພຸ້ນກະຈະເປັນ ອອກຈາກບ້ານນາສາລາກະຈະແມ່ນເປັນບ້ານໂພນຕ້ອງ ຢູ່ໃນຂອບເຂດເມືອງໄຊທານີພີ່ນ້ອງ ນະຄອນຫຼວງວຽງຈັນ. ຕິດຕາມ ແລະ ອັບເດດຄວາມຄືບໜ້າໃຫ້ທຸກທ່ານໄດ້ເບິ່ງໄປນຳໃນປັດຈຸບັນ. ບາງເທື່ອວ່າມີພີ່ນ້ອງລາວເຮົາຢູ່ຕ່າງປະເທດ ຕ່າງແຂວງ ທາງອື່ນທາງໄກ ທີ່ວ່າບໍ່ໄດ້ມາເປັນເວລາດົນນານຈັ່ງຊີ້ນະ ໄດ້ເບິ່ງໄປນຳໃນປັດຈຸບັນ ຢູ່ຊ່ວງກາງເດືອນສິງຫາພີ່ນ້ອງ ປີ 2026 ຕິດຕາມຄວາມຄືບໜ້າໃຫ້ທຸກທ່ານໄດ້ເບິ່ງໄປ. ມີບາງຈຸດເພິ່ນກະເທໄປເຄິ່ງໜຶ່ງ ຈົ່ງໄວ້ເລນໜຶ່ງ ບາງຈຸດເພິ່ນກະເທເບື້ອງຊ້າຍແດ່ ເບື້ອງຂວາແດ່ ສະຫຼັບກັນໄປປະມານນັ້ນ. ເອົາ ແລ່ນໄປຍາວໆ ຈົນຮອດສຸດໂຄງການພຸ້ນແຫຼະພີ່ນ້ອງ. ສຳລັບຄລິບວິດີໂອຂອງບ່າວວີທີ່ແດນລາວອີກເທື່ອໜຶ່ງ ອັບເດດໄປແຕ່ລະມື້ ແຕ່ລະເດືອນ ແຕ່ລະອາທິດໄປ ວ່າເພິ່ນມີຄວາມຄືບໜ້າໄປໜ້ອຍຫຼາຍສ່ຳໃດ. ບາງທ່ານອາດຈະຢາກຮູ້ວ່າ ຖ້າຫາກວ່າສະດວກສະບາຍແດ່ ກະຊິມາແບບນີ້ນະ. ຄັນວ່າເພິ່ນຍັງເຮັດບໍ່ທັນແລ້ວ ຍັງສັບສົນວຸ່ນວາຍຢູ່ນີ້ ກະບໍ່ທັນໄດ້ຢາກມາຈັ່ງຊີ້ນະ. ກະເລີຍເອົາເປັນຕົວແທນໜຶ່ງທີ່ວ່າມານຳສະເໜີການພັດທະນາກ່ຽວກັບຖະໜົນຫົນທາງໃຫ້ທຸກທ່ານໄດ້ເບິ່ງໄປນຳໃນປັດຈຸບັນ. ເດ້ ຄືຈຸດນີ້ເພິ່ນກະສ້ອມໄປແລ້ວເດ້ນີ້ ໃໝ່ໆ ຂາວໆ ນີ້ນະ ບໍລິສັດ CP ລາວຈຳກັດ ຟາມນາສາລາ ຫຍັງເກາະ ໂຮງຂັດໄຂ່ ກ່ຽວກັບໄຂ່ນະພີ່ນ້ອງ. ສ່ວນຫຼາຍເພິ່ນເຮັດກ່ຽວກັບຟາມໄຂ່ໄກ່ ໄຂ່ພັນໄຂ່. ໂອ້ ທາງດ້ານໜ້ານີ້ເປັນຈັ່ງໃດນໍ ຄືວ່າ ເບິ່ງໃກ້ໆ ກ່ອນ ກໍເຫັນມີກອງຫີນຢູ່ນີ້ແຫຼະ. ໂອ້ ເພິ່ນຊິເອົາຫີນນີ້ໄປປູຈຸດໃດນໍນີ້ເນາະ. ຫຼືວ່າຊິອັດໃສ່ຈຸດທີ່ວ່າຈະເປັນທາງຮ່ອມ ຢູ່ປາກຮ່ອມນີ້ເອງເນາະ. ເພິ່ນເອົາຫີນກອງໄວ້ ຕຽມທີ່ຈະເທຕົວນີ້ ຊິອັດແລ້ວກະເທຈຸດນີ້ເນາະ. ເປັນປາກຮ່ອມ ຮ່ອມບ້ານເພິ່ນແຫຼະພີ່ນ້ອງ. ເຮົາແລ່ນຕໍ່. ໂອ້ ສະແດງວ່າເພິ່ນກະຍັງລົງມືເຮັດຢູ່ເດ້ນີ້. ເບິ່ງເດີ ໄປມື້ນີ້ອາດຈະເຫັນມີນາຍຊ່າງບໍ່. ໂອ້ ຈຸດອັນໄກ່ໄຂ່ນີ້ມີຫຼາຍຟາມໂຕນີ້ ຄືວ່າຟາມດຽວກັນເນາະ ແຕ່ວ່າຍາວເລີຍເນາະ. ໃສ ນີ້ ຈຸດນີ້ກະມີອີກກອງຫີນ. ຕຽມທີ່ຈະອັດແລ້ວກະເທອີກແນ່ເນາະ ໂຊນນີ້ເນາະ. ເຫັນມີກອງຫີນກຽມລົງຈະມິກ ກຽມທີ່ຈະມິກ ແລ້ວກະລົງເບສຄອດ ເທໄປເລື້ອຍໆ ຫັ້ນລະວະ. ໂອ້ ບໍ່ແນ່ໃຈທາງດ້ານໜ້າຊິມີຫຍັງບໍ່ເນາະ ເນາະ ຄືວ່າເຫັນນາຍຊ່າງວິສະວະເພິ່ນ. ໂອ້ ລົດ ໂອ້ ລົງໄດ້ບໍ່ລະເຮົານີ້ນະ. ລົດເກດເພິ່ນກຳລັງເຮັດທາງຂຶ້ນທາງລົງ. ໂອ້ ເພິ່ນເອົາຫີນມາປູເຮັດເປັນທາງລົງ ເພື່ອທີ່ຈະປ່ອຍລົດຂຶ້ນລົງຈຸດນີ້ ແລ້ວເພິ່ນກໍຈະເທອີກເປັນເລນໜຶ່ງແບບນີ້ນະ. ຄິດວ່າໜ້າຈະເປັນລັກສະນະນັ້ນເນາະ. ເອົາ ພໍໄປໄດ້ບໍ່ລົດເຮົານີ້ນະ? ເອົາ ໄປໄດ້ເຮົາກໍໄປຊະກ່ອນ ພໍໃຫ້ລົດເພິ່ນແລ່ນ ພໍໃຫ້ລົດເພິ່ນເຮັດວຽກ. ນີ້ ຈຸດນີ້ເພິ່ນກະເຮັດ. ໂອ້ ສະແດງວ່າກອງດິນທີ່ເຮົາເຫັນຜ່ານມາຫັ້ນ ແມ່ນເພິ່ນຊິເອົາມາເຮັດແບບນີ້ເນາະ. ເພິ່ນຈະມາເຮັດເປັນທາງຂຶ້ນທາງລົງ ໃຫ້ລົດ ປ່ອຍໃຫ້ລົດມາແລ່ນລຽນອີກລຽນນີ້ຊະກ່ອນ. ແລ້ວເພິ່ນກໍຈັ່ງຈະກຽມທີ່ຈະເຮັດເທອີກລານນີ້ ອີກລຽນນີ້ ປະມານນັ້ນຫັ້ນນະ. ຄວາມໝາຍຂອງເພິ່ນເນາະ ເຂົ້າໃຈ. ໂອເຄ ດຽວໄປຕໍ່ໄປ. ເຂດບ້ານໂພນຕ້ອງບາດນີ້ນະ ເປັນຈັ່ງໃດເນາະ? ບ້ານໂພນຕ້ອງນີ້ໄດ້ເທໄປຈັກເລັກຈັກນ້ອຍບໍ່ເນາະ? ໂອ້ຍ ດົນໆມາເທື່ອໜຶ່ງກໍເຫັນຄວາມຄືບໜ້າຂອງເພິ່ນໄປຢູ່ເດ້ພີ່ນ້ອງເອີຍ. ເດ້ ໂອ້ ລົມແຮງເວີຍ. ເດ້ ເພິ່ນເຮັດທາງຂຶ້ນຄືກັນເນາະ ຈຸດນີ້ກໍໄດ້ ທາງຂຶ້ນທາງລົງຂອງລົດໃຫຍ່ ກຳລັງປັບໄປໃໝ່ໆເດ້ນີ້. ເອົາ ລົງຢຽບເບິ່ງດູເຮົານີ້ ເຊີບ ຄັກວ່າ ເຮັດສະໂລບໄດ້ຄັກເວີຍ. ສ່ວນຈຸດນີ້ເດ້ ເພິ່ນກໍຍັງເທື່ອ ຈະເຫັນຢູ່ທາງດ້ານໜ້າພຸ້ນອີກ. ນີ້ ອໍ ຈຸດນີ້ເພິ່ນກໍເທລະ ຈຸດທີ່ວ່າຢູ່ຕໍ່ໜ້າສູນເມລັດພັນເຂົ້ານີ້ແຫຼະພີ່ນ້ອງ. ຄັກເວີຍ. ຄລິບກ່ອນນີ້ຮູ້ສຶກວ່າຍັງເດ້ນີ້ ຈຸດນີ້ນະ ມາມື້ນີ້ເຫັນແລ້ວຮຽບຮ້ອຍ. ຊົມເຊີຍພີ່ນ້ອງເອີຍ ດີໃຈນຳກັບປະຊາຊົນທີ່ວ່າຢູ່ອາໄສໃຊ້ຖະໜົນຫົນທາງທ່ຽວເສັ້ນນີ້ນີ້ເນາະ ແລ້ວກໍຊົມເຊີຍກັບທາງບໍລິສັດຜູ້ຮັບເໝົາເພິ່ນເນາະ ເອົາໃຈໃສ່ເຮັດ ຖືວ່າມາແຕ່ລະເທື່ອກໍຖືວ່າເຫັນຢູ່ຫັ້ນນະ ເຫັນເພິ່ນລົງມືເຮັດ ບໍ່ອັນໃດອັນໜຶ່ງກໍເຫັນເພິ່ນເຮັດຢູ່ປະມານນັ້ນ. ຍັງເພິ່ນເອົາໃຈໃສ່ເລັ່ງລົງມື ບໍ່ວ່າຊິເປັນລະດູຝົນ ຫຼືວ່າລະດູໃດໆ ເພິ່ນກໍຍັງລົງມືເຮັດ. ນີ້ ໂອ້ ຈຸດໂຄ້ງ ຈຸດໂຄ້ງແບບນີ້ເລີຍ ຕໍ່ໜ້າສູນເມລັດພັນເຂົ້ານາພອກ ສູນຄົ້ນຄວ້າເຂົ້າ ຈຸດນີ້ເລີຍ. ເທມາຮອດພີ້ແລ້ວເດີພີ່ນ້ອງເອີຍ. ຄິດວ່າບໍ່ໜ້າຈະດົນ ຄິດວ່າໂຄງການນີ້ນີ້ອາດຈະແລ້ວກ່ອນກຳນົດເປັນແນ່ແທ້ເລີຍ. ເດ້ ມາຮອດແຕ່ຈຸດນີ້ ສ່ວນຈຸດນີ້ກໍຍັງເຫຼືອແຕ່ຄອງລະບາຍນ້ຳເນາະ ເພາະວ່າເພິ່ນອາດຈະມີບັນຫາເລື່ອງໜ້າທາງມັນແຄບ ໜ້າທາງມັນແຄບເກີນໄປ ແລ້ວເພິ່ນຕ້ອງໄດ້ເອົາດິນມາເພີ່ມເພື່ອຂະຫຍາຍໜ້າທາງ ຈັ່ງຊິເຮັດຄອງລະບາຍນ້ຳໄດ້ປະມານນັ້ນ. ສຳລັບຈຸດນີ້ນີ້ເນາະ ຍັງແຕ່ຈຸດດຽວເທົ່ານັ້ນ. ຈຸດນີ້ເຂດບ້ານໂພນຕ້ອງ. ດຽວເຮົາຈະຂໍເບິ່ງປ້າຍເພິ່ນກ່ອນແປັບໜຶ່ງ. ຂ້າພະເຈົ້າເອງກໍລືມແລ້ວ ຈັກບໍລິສັດໃດເນາະ GCR ກຸ່ມບໍລິສັດຕັ້ງຈະເລີນຈຳກັດນັ້ນເອງເນາະ. ສຳລັບຜູ້ຮັບເໝົາມັ້ງນີ້ ຄິດວ່າໜ້າຈະເປັນທາງບໍລິສັດຜູ້ຮັບເໝົາ. ໄປຕໍ່ພີ່ນ້ອງ ຈຸດນີ້ເຂດບ້ານໂພນຕ້ອງນັ້ນເອງ. ແລ້ວກໍຈະຕໍ່ກັນເລີຍ ບ້ານໂພນຕ້ອງ ແລ້ວກໍຕໍ່ໄປບ້ານທາດອກຄຳເລີຍ ຕາມໂຄງການ. ກໍຖືວ່າມີຄວາມຄືບໜ້າໄປຫຼາຍສົມຄວນເດ້ພີ່ນ້ອງ ເພາະວ່າເຮົາເຫັນເພິ່ນເທມາຈົນຮອດທາງໂຄ້ງ ຢູ່ກັບສູນຄົ້ນຄວ້າເຂົ້າ ພັນເຂົ້ານັ້ນເອງເນາະ ທີ່ເຮົາແລ່ນຜ່ານມາມື້ກີ້ນີ້ເອງ. ຈົນມາຮອດທາງຈຸດນີ້ກໍຢູ່ໃນ ຈະເຂົ້າໄປໃນເຂດບ້ານທາດອກຄຳ ຕາມສັນຍາໂຄງການເພິ່ນເນາະ ມາສິ້ນສຸດຢູ່ທີ່ບ້ານທາດອກຄຳ ຕາມທີ່ເພິ່ນຂຶ້ນປ້າຍລະບຸ ທີ່ຂ້າພະເຈົ້າອ່ານເຫັນເພິ່ນລະບຸແບບນັ້ນເນາະ. ສິ້ນສຸດຢູ່ທີ່ບ້ານໂພນຕ້ອງ ບ້ານທາດອກຄຳເດ້ ເບື້ອງຊ້າຍມື. ຈຸດນີ້ກໍຍັງຄືເກົ່າເນາະ ຄອງລະບາຍນ້ຳຈະມາສິ້ນສຸດຢູ່ຈຸດນີ້. ຄິດວ່າທາງໂຄງການທາງເພິ່ນກໍຈະມາແຕ່ສ່ຳນີ້ບໍ ປະມານນັ້ນ. ແລ່ນຕໍ່ຈາກນີ້ໄປກໍຈະເປັນບ້ານໂພນງາມ ແລ້ວກໍເຂົ້າໄປເຂດບ້ານໜອງສອງຫ້ອງ ບ້ານໜອງສອງຫ້ອງ ຫຼືວ່າທາງໄປທ່າດິນແດງ. ທ່າດິນແດງຕ້ອງລ້ຽວຊ້າຍຂ້າມນ້ຳງື່ມໄປອີກເນາະ ຄັນລ້ຽວຂວາກໍໄປເຂດບ້ານປາກຊາບ. ດຽວຂ້າພະເຈົ້າຈະພາທຸກທ່ານແລ່ນໄປຈົນຮອດຈຸດສາມແຍກ ເຂດໜອງສອງຫ້ອງອີກເທື່ອໜຶ່ງ ວ່າຫົນທາງເພິ່ນຈະເປັນຄືແນວໃດ. ເພາະວ່າເປັນຫຍັງເພິ່ນກໍຈັ່ງບໍ່ ໂຄງການເພິ່ນຈັ່ງບໍ່ໄປຮອດຈຸດນັ້ນຫັ້ນນະ. ແສດງວ່າທາງເສັ້ນນີ້ນີ້ຍັງພໍໃຊ້ໄດ້ຢູ່ ຫຼືຈັ່ງໃດຫັ້ນນະ. ເບິ່ງກ່ອນ ກໍຄິດວ່າໜ້າຈະເປັນແບບນັ້ນເນາະ. ເດ້ ທາງເພິ່ນກໍຍັງດີຢູ່ເດ້ ຍັງງາມຢູ່ຫັ້ນນະ. ກໍເລີຍໂຄງການກໍເລີຍບໍ່ທັນໄດ້ມາຮອດພີ້ເທື່ອ. ຮອດສະເພາະຈຸດບ້ານທາດອກຄຳນັ້ນເອງ. ໂອ້ ຈຸດນີ້ເພິ່ນຂາຍໝາກມັງກອນພີ່ນ້ອງ. ເພາະວ່າຈຸດນີ້ເພິ່ນມີສວນອັນມັງກອນເດ້. ຈຸດນີ້ເພິ່ນປູກມັງກອນ ຕົ້ນອັນໝາກມັງກອນເດ້ ແຄມທາງເຕັມເລີຍ. ແດງຈຶ່ງຄືງວະ ສອງຟາກຂ້າງເລີຍ ຖືວ່າ ໂອ້ ຫຼາຍເດ້. ດຽວຂ້າພະເຈົ້າຈະໃຫ້ເບິ່ງ ພຸ້ນເດ້ ສວນເພິ່ນເດ້ຫັ້ນເດ້. ສວນມັງກອນເພິ່ນເລີຍຫັ້ນ. ດຽວຂໍຊູມເບິ່ງມັນແປັບໜຶ່ງ. ເຕັມເລີຍ ໂອ້ ຫຼາຍ. ຄັນເຮົາເຂົ້າໄປທາງໃນພຸ້ນແຮ່ງຊິຫຼາຍເດ້. ເຫັນບໍ່ ລົດທີ່ກຳລັງອັນ ດຽວພໍຊຸມເບິ່ງກັນລົດໄຖ ລົດເພິ່ນກຳລັງແກ່ ຄິດວ່າໜ້າຈະແກ່ກ່ຽວກັບໝາກມັງກອນນີ້ແຫຼະ ອາດຈະກຳລັງເກັບບໍ່ ຫຼືວ່າອາດຈະສີດຢາບຳລຸງອັນໃດໜຶ່ງປະມານນັ້ນເນາະ. ໂອ້ ລະດູນີ້ ລະດູອັນນ່າ ໝາກມັງກອນພີ່ນ້ອງ ຫຼາຍແທ້ ຄິດວ່າໜ້າຈະບໍ່ແພງ. ເອົາ ບາງເທື່ອຕອນຂາກັບເຮົາອາດຈະແວ່ຊື້ສາກ່ອນ ເພາະວ່າເຮົາຈະໄປຈຸດທີ່ວ່າເປັນບ້ານໜອງສອງຫ້ອງອີກເທື່ອໜຶ່ງ. ເດ້ ປ້າຍບ້ານເພິ່ນນະ ໂອ້ ຕົວໜັງສືຢາກລົບເລືອນໜ້ອຍໜຶ່ງພີ່ນ້ອງ. ເດ້ ບ້ານໂພນງາມ ໄປ ຕໍ່ໄປຈາກບ້ານໂພນງາມແລ້ວຈະເປັນບ້ານໃດອີກເທື່ອໜຶ່ງ ຄິດວ່າໜ້າຈະເປັນໜອງສອງຫ້ອງເລີຍມັ້ງ. ຢູ່ໃນເຂດບ້ານໂພນງາມນີ້ກໍຍັງສວຍງາມຢູ່ເດ້ພີ່ນ້ອງ ຖະໜົນຫົນທາງຂອງເພິ່ນ ເປັນທາງລາດຢາງ ແຕ່ດັ້ງແຕ່ເດີມກໍວ່າໄດ້ ຫຼາຍປີແລ້ວ ຈົນບໍ່ຈື່ແລ້ວວ່າຈັກປີຜ່ານມາ ຖືວ່າກໍຍັງໃຊ້ການໄດ້ດີຂອງເພິ່ນຢູ່ເດ້ ບໍ່ຄ່ອຍຈະມີເປ່ເພຫຼາຍປະມານນັ້ນຫັ້ນນະ. ສຳລັບເຂດບ້ານໂພນງາມ ກໍຂຶ້ນຢູ່ກັບເມືອງໄຊທານີຄືກັນພີ່ນ້ອງ ເມືອງໄຊທານີ ນະຄອນຫຼວງວຽງຈັນເຮົານີ້ເອງເນາະ. ໂອ້ ຄືຈິງອັນຝົນຕົກເຊົ້າໃໝ່ໆ ຈຸດນີ້ ອ້າວ ແມ່ນແລ້ວ ຕໍ່ໄປກໍຈະເປັນໜອງສອງຫ້ອງນັ້ນເອງພີ່ນ້ອງ. ນີ້ໆ ເຈີປ້າຍເພິ່ນແລ້ວ ດຽວຂໍເບິ່ງປ້າຍເພິ່ນກ່ອນແປັບໜຶ່ງ ເດ້ ເຊີບ ບ້ານໜອງສອງຫ້ອງ ອ້າວ ແນ່ນອນແລ້ວ ໄປຕໍ່ ໂອ້ ມີປ້ຳນ້ຳມັນຈຸດນີ້ ເອົາ ໄປຫາ ຈະເປັນຈຸດສາມແຍກອີກທີໜຶ່ງກ່ອນ. ຈຸດທາງດ້ານໜ້າເຮົາກໍຈະເປັນສາມແຍກ ນີ້ ພໍດີເຈີປ້າຍເພິ່ນເນາະ ດຽວຂໍເບິ່ງປ້າຍອີກກ່ອນ ເຈີປ້າຍບໍ່ໄດ້ເບິ່ງຕະຫຼອດເດ້. ລ້ຽວຊ້າຍເນາະ ລ້ຽວຂວາໄປນາພອກ ດຽວຊູມເບິ່ງໃກ້ໆກ່ອນ. ລ້ຽວຂວາໄປນາພອກ ລ້ຽວຊ້າຍກໍໄປທ່າດິນແດງ ຈະເປັນຈຸດສາມແຍກ. ໂອ້ ຈຸດນີ້ຮູ້ສຶກວ່າທາງກໍຈະມີຂຸມວະ ທາງລາດຢາງຈະເພໄປຈຸດນີ້ນະ ເດ້ ຈະເປັນສາມແຍກນີ້ພີ່ນ້ອງເອີຍ. ລ້ຽວຊ້າຍກໍໄປທ່າດິນແດງ ທ່າດິນແດງນີ້ຈະຂ້າມບັກເດ້ພີ່ນ້ອງ ຈະຢູ່ອີກຟາກຝັ່ງໜຶ່ງຂອງສາຍນ້ຳງື່ມ ຈະຂ້າມ ຈະມີເຮືອບັກ ແພຫັ້ນນະເດ້ ໄປທາງພຸ້ນແຫຼະ ໄປທ່າດິນແດງນະ ເອົາເຮືອຂ້າມບັກໄປ. ສ່ວນລ້ຽວຂວາໄປກະນາພອກ ນາພອກໄປປາກຊາບແຫຼະ ເຮົາຈະແລ່ນໄປຈັກໜ້ອຍໜຶ່ງກ່ອນ ເດ້ ໄປທາງນີ້ກະໄປນາພອກ ຈາກລ້ຽວຊ້າຍກໍຈະໄປບ້ານປາກຊາບເນາະ ແລ່ນຊື່ກັບບ້ານນາພອກ ແລ້ວກໍຈະອອກໄປຫາເຂດບ້ານໄຜ່ລ້ອມ ບ້ານໄຜ່ລ້ອມ ຫຼືວ່າອອກໄປທາງ 13 ສາຍໃຕ້ ເຂດບ້ານໄຜ່ລ້ອມ. ສຳລັບຈຸດນີ້ເນາະ ອອກຫຼັກ 24 ວ່າຊັ້ນຕໍ່ໄປ ທາງເສັ້ນນີ້ອອກໄປໄດ້ຄືກັນ. ໂອ້ ແຖວນີ້ເນາະ ຈະເລີນຫຼາຍເຕີບແລ້ວເດ້ພີ່ນ້ອງເອີຍ ເຂດໜອງສອງຫ້ອງນີ້ນະ. ຂ້າພະເຈົ້າກໍບໍ່ໄດ້ມາດົນສົມຄວນແລ້ວເດ້ນີ້ ມາແຕ່ລະເທື່ອຖືວ່າປ່ຽນແປງໄປ ຈຶ່ງລັດພັດທະນາໄປພີ່ນ້ອງເອີຍ ຖະໜົນຫົນທາງດີ ອັນໃດກໍດີໄປນຳ ສປປ ລາວ ໄປໂລດ. ທາງເສັ້ນນີ້ນະ ຜູ້ໃດຢາກອອກໄປທາງເສັ້ນ 13 ສາຍໃຕ້ ໄປໄດ້ພີ່ນ້ອງ ຕາມທີ່ຂ້າພະເຈົ້າເວົ້າແຫຼະ ຈົນຊອດຫຼັກ 24 ຊອດສຸສານນັກຮົບປະຕິວັດແຫ່ງຊາດ ໄປທາງເສັ້ນນີ້ຊອດໄດ້ຄືກັນ. ຖະໜົນຫົນທາງກໍເປັນທາງລາດຢາງແບບນີ້ແຫຼະພີ່ນ້ອງ ແຕ່ວ່າໂຊນນາພອກໄປຫັ້ນກໍເພິ່ນກໍຕຽມເທເປຕົງໄປຫຼາຍສົມຄວນແລ້ວເດ້ ສຳລັບຈຸດນັ້ນນະ. ກໍຈະມີພຽງສ່ຳນີ້ແຫຼະພີ່ນ້ອງເອີຍ ການອັບເດດເສັ້ນທາງຂອງຂ້າພະເຈົ້າ ບາງເທື່ອວ່າທ່ານໃດທີ່ວ່າຍັງບໍ່ທັນໄດ້ມາເປັນເວລາດົນຫັ້ນນະ ກໍໄດ້ຮັບຮູ້ໄປນຳກັບຂ້າພະເຈົ້ານີ້ແຫຼະ ໃນປັດຈຸບັນ ຊ່ວງກາງເດືອນສິງຫາ ປີ 2026 ເອົາໄວ້ເຈີກັນໃນຄລິບຕໍ່ໄປພີ່ນ້ອງເອີຍ. ຂອບອົກຂອບໃຈ FC ທີ່ຢູ່ພາຍໃນ ຫຼື ຕ່າງປະເທດ ຂໍໃຫ້ຢູ່ດີມີແຮງ ຄິດຫວັງສິ່ງໃດກໍໃຫ້ໄດ້ ຢູ່ລອດປອດໄພທຸກເສັ້ນທາງເດີ. ສຳລັບຄລິບນີ້ຂອບໃຈ ສະບາຍດີ.